ໃນວັນທີ 1 ກໍລະກົດ 2026 ນີ້, ຢູ່ທີ່ກອງພັນ 619 ກອງບັນຊາການທະຫານແຂວງບໍລິຄຳໄຊ ໄດ້ເປີດຊຸດອົບຮົມການທະຫານໃຫ້ລັດຖະກອນປ້ອງກັນຊາດ ຄູອາສາຂອງກອງບັນຊາການທະຫານແຂວງ ປະຈຳປີ 2026 ຂຶ້ນ, ໂດຍການເປັນປະທານຂອງສະຫາຍພົນຈັດຕະວາ ຄຳແພນ ວິລືທຳ ຄະນະປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ, ມີສະຫາຍ ລົມ ແພງສຸກ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຕະຫຼອດຮອດພະນັກງານກອງບັນຊາການ, ຄະນະຫ້ອງ, ຄະນະຮັບຜິດຊອບ ແລະ ລັດຖະກອນປ້ອງກັນຊາດເຂົ້າຮ່ວມ. ສະຫາຍພັນໂທ ແສງອະລຸນ ດວງດາລາ ຮອງຫົວໜ້າຫ້ອງເສນາທິການ ໄດ້ຜ່ານແຜນການອົບຮົມການທະຫານຂັ້ນພື້ນຖານ ໃຫ້ຄູອາສາເຂົ້າເປັນລັດຖະກອນປ້ອງກັນຊາດ ຂອງກອງບັນຊາການທະຫານແຂວງບໍລິຄຳໄຊ ປະຈຳປີ 2026. ອີງຕາມຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການອະນຸມັດໃຫ້ຄູອາສາເຂົ້າເປັນລັດຖະກອນປ້ອງກັນຊາດ ແລະ ແຈ້ງການຂອງກົມກຳລັງພົນ ກົມໃຫຍ່ເສນາທິການກອງທັບ ເລື່ອງອົບຮົມຫັດແອບການເມືອງການທະຫານ ພະລາທິການເຕັກນິກ ຫຼັກສູດທະຫານໃໝ່ ໃຫ້ລັດຖະກອນປ້ອງກັນຊາດ ປະຈຳປີ 2026. ກອງບັນຊາການໄດ້ເປີດອົບຮົມດັ່ງກ່າວຂຶ້ນ ເພື່ອອົບຮົມໃຫ້ລັດຖະກອນປ້ອງກັນຊາດໄດ້ຮັບຮູ້ລະບຽບແບບແຜນຂອງກອງທັບ, ຮູ້ທາງດ້ານທິດສະດີ, ຫຼັກການນຳໃຊ້ອາວຸດ, ຍຸດທະວິທີການທະຫານ, ການບົວລະບັດປົກປັກຮັກສາອາວຸດ ແລະ ເຄື່ອງປະກອບ ບໍ່ໃຫ້ຕົກເຮ່ຍເສຍຫາຍ. ທັງເປັນການສ້າງໃຫ້ລັດຖະກອນປ້ອງກັນຊາດມີຄຸນສົມບັດສິນທຳປະຕິວັດ, ມີຄຸນທາດການເມືອງໜັກແໜ້ນ, ຮູ້ທີ່ຕັ້ງພາລະບົດບາດສິດໜ້າທີ່ຄວາມຮັບຜິດຊອບຂອງຕົນ, ຝຶກຝົນຫຼໍ່ຫຼອມຕົນເອງໃຫ້ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນເດັດດ່ຽວໜຽວແໜ້ນ, ມີນ້ຳໃຈເສຍສະຫຼະປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາປະເທດຊາດ. ເນື້ອໃນທີ່ນຳມາອົບຮົມປະກອບມີສາມພາກຄື ພາກການເມືອງ, ພາກການທະຫານ ແລະ ພາກພະລາທິການເຕັກນິກ. ຈຳນວນພົນເຂົ້າຮ່ວມອົບຮົມທັງໝົດ 64 ສະຫາຍ, ຍິງ 43 ສະຫາຍ, ຈຳນວນເວລາອົບຮົມຫັດແອບ 32 ວັນ. ຕອນທ້າຍ ສະຫາຍພົນຈັດຕະວາ ຄຳແພນ ວິລືທຳ ກໍໄດ້ອົບຮົມ ສະຫາຍໄດ້ເນັ້ນໜັກໃຫ້ຄະນະຮັບຜິດຊອບເອົາໃຈໃສ່ໃນການຕິດຕາມກວດກາການຮຽນການສອນຂອງຄູອາຈານ ແລະ ນັກຝຶກອົບຮົມໃຫ້ເປັນປະຈຳ. ຄູອາຈານຕ້ອງທຸ່ມເທຄວາມຮູ້ຄວາມສາມາດຂອງຕົນເຂົ້າໃນການສິດສອນຖ່າຍທອດຄວາມຮູ້ຂອງຕົນໃຫ້ນັກຝຶກອົບຮົມໃຫ້ໄດ້ຫຼາຍຍິ່ງຂຶ້ນ. ສຳລັບນັກຝຶກອົບຮົມຕ້ອງມີມານະຈິດອົດທົນ, ຜ່ານຜ່າທຸກຄວາມຫຍຸ້ງຍາກ, ມີຄວາມຕັດສິນໃຈສູງ, ຕັ້ງໜ້າຮ່ຳຮຽນເອົາຄວາມຮູ້ນຳຄູອາຈານ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ພ້ອມກັນຈັດຕັ້ງປະຕິບັດຂໍ້ກຳນົດກົດລະບຽບຂອງກອງທັບ, ກໍຄືຂອງຊຸດອົບຮົມໃຫ້ເຂັ້ມງວດ. ເອົາໃຈໃສ່ແໜ້ນຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນໃຫ້ແໜ້ນແຟ້ນ ເພື່ອພ້ອມກັນເຮັດໃຫ້ຊຸດອົບຮົມຫັດແອບຄັ້ງນີ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ ທັງປະລິມານ ແລະ ຄຸນນະພາບ.